ໝົດທຸກຄົນທີ່ວ່າຕິດຕາມອາຈານເນາະ. ມື້ນີ້ອາຈານຈະມາບອກເທັກນິກໃນການຈື່ຄ່າໂລກາລິດທີ່ວ່າເຮົາໄດ້ນຳໄປໃຊ້ໃນການຄິດໄລ່ຄ່າ pH ເນາະ ຢູ່ໃນສູດໃນວິຊາເຄມີນີ້. ຄືນ້ອງໆສັງເກດເຫັນວ່າຢູ່ໃນສູດນີ້ເນາະ ຄືສູດ pH pH ນີ້ຈະເທົ່າລົບໂລກາລິດຂອງຄວາມເຂັ້ມຂຸ້ນອີອົງຮີໂຣເຊນໂຕນີ້ເນາະ ຫຼືວ່າອີອົງຮີໂຣນີອອມກໍໄດ້. ນີ້ pOH ກໍຈະມີຄ່າໂລກາລິດບໍ່? ແລ້ວເວລາເຮົາແກ້ເນາະ ເຮົາແທນຕົວເລກໃສ່ ເຮົາຈະໄດ້ໄລ່ຄ່າໂລກາລິດອອກມາເນາະ. ເຮົາຕ້ອງໄດ້ໄລ່ຄ່າວ່າໂລກາລິດຂອງສອງ ຂອງສາມ ຂອງຫຍັງຫັ້ນອອກມາເທົ່າໃດເນາະ. ສະນັ້ນ ເຮົາ ຖ້າວ່າບົດເລກບໍ່ໄດ້ບອກມາ ເຮົາຈຳເປັນຕ້ອງໄດ້ຈື່ບາງຄ່າ ຄືເຊັ່ນວ່າໂລກາລິດຂອງສອງ ຂອງສາມ ຫຼືວ່າຂອງ 10 ຂອງສູນ ແບບນີ້ເພິ່ນຈະບໍ່ບອກມາເນາະ ແລະ ເຮົາຕ້ອງໄດ້ຈື່. ສະນັ້ນ ເວລາທີ່ວ່ານ້ອງໆຈະຈື່ເນາະ ອາຈານຈະມີວິທີ ມີເທັກນິກໃນການຈື່ງ່າຍໆ ເພື່ອໃຫ້ເຮົາໄດ້ນຳໄປໃຊ້ໃນການຄິດໄລ່ບົດເລກຕ່າງໆເນາະ. ຖ້ານ້ອງໆມີປຶ້ມລວມສູດເຄມີ ກໍເປີດໄປໜ້າທີ 76 ເນາະ ຈະເວົ້າກ່ຽວກັບສູດຄິດໄລ່ຄ່າ pH ແລະ pOH. ສັງເກດເບິ່ງຕາຕະລາງໂລກາລິດໂຕນີ້ ຈະນ້ອຍໜ້ອຍໜຶ່ງເນາະ ແຕ່ວ່ານ້ອງໆເບິ່ງຕາມນີ້ ນີ້ ສູດ pH ເຮົາ ສູດ pH ກໍຄືອັນນີ້ແມ່ນບໍ່? ສູດ pH ຫຼືວ່າ pH ແລ້ວແຕ່ເຮົາຈະອອກສຽງເນາະ. ນີ້ pH ຈະເທົ່າລົບໂລກາລິດ ສັງເກດເບິ່ງໂຕນີ້ແມ່ນບໍ່? ເວລາເຮົາແທນຄ່າໃສ່ ເຮົາກໍຈະໄດ້ໃຊ້ໂລກາລິດເນາະ. ເຊິ່ງວ່າໂລກາລິດນີ້ ສ່ວນຫຼາຍທີ່ວ່າເຮົາໄດ້ນຳໃຊ້ກໍມີແຕ່ 1 ຫາ 10 ເນາະ 1 ຫາ 10 ຄືເລີ່ມຈາກໂລກາລິດຂອງ 1 ໄປຫາໂລກາລິດຂອງ 10 ເຊິ່ງວ່າມັນຈະມີຄ່າຕາຍຕົວເນາະ. ຄ່າຕາຍຕົວຄືໂລກາລິດຂອງ 1 ຈະເທົ່າກັບ 0 ອັນນີ້ ນີ້ ໂລກາລິດຂອງ 1 ເທົ່າກັບ 0 ໂລກາລິດຂອງ 2 ເທົ່າ 0.301 ແບບນີ້. ແລ້ວເຮົາຈະມີວິທີໄລ່ແນວໃດ ຫຼືວ່າວິທີຈື່ແນວໃດເນາະ ເພື່ອໃຫ້ໄດ້ຄ່າໂລກາລິດ. ຖ້າວ່າເປັນໂລກາລິດຂອງຕົວອື່ນໆ ເຊັ່ນວ່າ 1.8 1.5 ຫຍັງນີ້ ບົດເລກຕ້ອງໄດ້ກຳນົດມາເນາະ ເຂົາຈະບອກມາວ່າໂລກາລິດຂອງຕົວນີ້ເທົ່າເທົ່າໃດເທົ່າໃດ ແລ້ວມີແຕ່ເຮົາແກ້ອອກມາ ເຮົາກໍເອົາຄ່າໄປແທນໃສ່. ແຕ່ວ່າໂລກາລິດທີ່ວ່າຄ່າທີ່ວ່າມັນງ່າຍໆ ເຊັ່ນວ່າ ໂຕທີ່ວ່າບົດເລກບາງຂໍ້ເພິ່ນຈະບໍ່ໄດ້ບອກມາເນາະ ເຊັ່ນວ່າໂລກາລິດຂອງ 0 ເນາະ ໂລກາລິດຂອງ 1 ເນາະ ໂລກາລິດຂອງ 1 ເລີ່ມຈາກ 1 1 ເທົ່າກັບ 0 ຫຼືວ່າໂລກາລິດຂອງ 10 ເທົ່າກັບ 1 ແບບນີ້ເຮົາຕ້ອງໄດ້ເລົ່າ ຕ້ອງໄດ້ຈື່ເນາະ ຫຼືວ່າໂລກາລິດຂອງ 2 ເທົ່າກັບ 0.301 ໂລກາລິດຂອງ 3 ເທົ່າ 0.477 ແບບນີ້ ຄືໂຕທີ່ເຮົາຈຳເປັນຕ້ອງໄດ້ຈື່ເນາະ. ເພາະວ່າຢູ່ໃນນີ້ ນ້ອງໆຫຼາຍຄົນວ່າເຮົາຈະຈື່ແຕ່ໂລກາລິດຂອງ 1 ຫາ 10 ໄດ້ແນວໃດ ຕ້ອງໄດ້ຈື່ໝົດທຸກຕົວເລີຍບໍ່? ອັນນີ້ອາຈານບອກວ່າບໍ່ຈຳເປັນຈື່ໝົດທຸກຕົວເນາະ. ຖ້າວ່າຈຳເປັນແທ້ໆ ກໍໃຫ້ຈື່ແຕ່ຂອງ 2 ກັບຂອງ 3 ເນາະ ແລ້ວໂຕອື່ນເພິ່ນຈະບອກມາເນາະ. ສ່ວນຫຼາຍໂຕທີ່ວ່າບົດເລກບາງຂໍ້ເພິ່ນຈະບໍ່ບອກມາ ຖ້າໂລກາລິດຂອງ 2 ນີ້ເພິ່ນຈະບໍ່ໄດ້ບອກມາ, ບາງເທື່ອໂລກາລິດຂອງ 4 ກໍຈະບໍ່ໄດ້ບອກມາເນາະ. ແຕ່ວ່າໂລກາລິດຂອງ 4 ນີ້ບໍ່ຈຳເປັນເຮົາຕ້ອງຈື່ເນາະ, ໂລກາລິດຂອງ 6 ກໍບໍ່ຈຳເປັນຈື່, ໂລກາລິດຂອງ 8 ບໍ່ຈຳເປັນຈື່, ໂລກາລິດຂອງ 9 ບໍ່ຈຳເປັນຈື່ເນາະ. ເຮົາມີວິທີຄິດໄລ່ແບບນີ້ ຕົວຢ່າງ ອາຈານຈະ ຄືໃຫ້ນ້ອງໆຈື່ແຕ່ສອງຕົວນີ້ ໂລກາລິດຂອງ 2 ຂອງ 3 ຂອງ 0 ຂອງ 1 ຈື່ແຕ່ສີ່ຕົວນີ້ເນາະ. ແລ້ວຕົວຢ່າງວ່າໂລກາລິດຂອງ 4 ນະ ຄືສ່ວນຫຼາຍແລ້ວບົດເລກຈະບອກມາເນາະ ແຕ່ມີບາງຂໍ້ ນ້ອຍຂໍ້ທີ່ສຸດທີ່ວ່າເພິ່ນບໍ່ໄດ້ບອກມາ ແລ້ວກໍເວລາທີ່ວ່າ ຖ້າວ່າເພິ່ນບໍ່ໄດ້ບອກມາແທ້ໆ ຫຼືວ່າເພິ່ນລືມກຳນົດມາໃຫ້ເຮົາ ເວລາເຮົາແກ້ເລກ ເຮົາກໍຕ້ອງໄດ້ຮູ້ເນາະ. ອັນນີ້ 4 ນີ້ ເຊິ່ງວ່າຈະມີສູດຕົວໜຶ່ງຄືໂລກາລິດຈະເທົ່າ 4 ນີ້ຈະເທົ່າ 2 ກຳລັງ 2 ເນາະ 2 ກຳລັງ 2 ຄືຈະເທົ່າໂລກາລິດຂອງ 2 ກຳລັງ 2 ເທົ່າ 4 ແມ່ນບໍ່? ສະນັ້ນເວລານີ້ 2 ກຳລັງ 2 ເຮົາກໍສາມາດເອົາ 2 ຕົວນີ້ຍ້າຍລົງມາທາງໜ້າພີ້ເນາະ 2 ຍ້າຍມານີ້ຈະເປັນ 2 ໂລກາລິດຂອງ 2 ນີ້. ເວລານີ້ເຮົາກໍຈະໄດ້ແມ່ນບໍ່? ເຮົາຈື່ວ່າໂລກາລິດຂອງ 2 ເທົ່າກັບ 3.01 ເຮົາກໍເອົາເທົ່າ 2 ມາຄູນໃຫ້ກັບ 0.301 ເຮົາກໍຈະໄດ້ໂລກາລິດຂອງ 4 ແມ່ນບໍ່? ມັນກໍຈະອອກມາເປັນ ນີ້ 0.602. ໂອເຄ ເຮົາກໍຈະໄດ້ໂລກາລິດຂອງ C ແມ່ນບໍ່? ໄປເບິ່ງແມ່ນບໍ່? ນີ້ ແມ່ນບໍ່? ໂລກາລິດຂອງຫຍັງ? ຂອງ C ອອກ 0.602. ໂອເຄ ເບິ່ງຕໍ່ໄປ ຖ້າວ່າໂລກາລິດຂອງ 8 ເນາະ ໂລກາລິດຂອງ 8 ໂລກາລິດຂອງ 8 ນີ້ 8 ເທົ່າ 2 ກຳລັງຫຍັງ? 2 ຄູນກັນຈັກເທື່ອແລ້ວອອກ 8? ຄູນກັນສາມເທື່ອແມ່ນບໍ່? ຄູນກັນສາມເທື່ອ 2 ຄູນກັນສາມເທື່ອ ສະແດງວ່າເທົ່າໂລກາລິດຂອງ ລັອກຂອງ 2 ກຳລັງ 3 ນີ້ກໍເທົ່າ 3 ມາຄູນໃຫ້ລັອກຂອງ 2 ຄື 0.301 ເທົ່າເທົ່າໃດກໍໄດ້ຄຳຕອບແມ່ນບໍ່? ໂອເຄ ອີກຕົວໜຶ່ງ ຖ້າວ່າໂລກາລິດຂອງຫຍັງ? ຂອງ 9 ຊັ້ນເນາະ 9 ເທົ່າ 9 ແມ່ນເທົ່າ 3 ຄູນ 3 ບໍ່? ເທົ່າ 3 ຄູນ 3 ສະນັ້ນເທົ່າ 3 ລັອກຂອງ 3 ນີ້ ສະນັ້ນເອົາ 3 ມາຄູນໃຫ້ກັບ 3 ນີ້ກໍເທົ່າກັບ 3 ຄູນ 3 ໂລກາລິດຂອງ 3 ເທົ່າ 0 ເຮົາຈື່ວ່າເທົ່າ 0.477 ເຮົາກໍຄູນເຂົ້າ ແມ່ນບໍ່? ໂອເຄ ຖ້າວ່າໂລກາລິດຂອງຫຍັງ? ໂລກາລິດຂອງ 16 ເນາະ 16 ຈະເທົ່າ ນີ້ ເທົ່າຫຍັງ? ໂລກາລິດຂອງ 16 ກໍເທົ່າ ໂລກາລິດ 4 4 16 4 ຄູນ 4 ແມ່ນບໍ່? ສະແດງວ່າລັອກຂອງ 4 ກຳລັງ 2 4 ຄູນ 2 4 ຄູນ 4 ເປັນ 16 ນີ້ ເມື່ອເຮົາໄດ້ໂລກາລິດຂອງ 2 ໂລກາລິດຂອງ 4 ເຮົາກໍຕ້ອງໄດ້ແມ່ນບໍ່? ຖ້າເຮົາໄດ້ໂລກາລິດຂອງ 4 ເຮົາກໍໄດ້ໂລກາລິດຂອງ 16 ນີ້ ຫຼືວ່າອີກວິທີໜຶ່ງແບບນີ້ ວິທີຈື່ເນາະ ມີອີກສູດໜຶ່ງແບບນີ້ ຄືລັອກຂອງ 4 ຈະເທົ່າລັອກຂອງ 2 ຄູນ 2 ແບບນີ້ ແລ້ວນີ້ 2 ຜົນຄູນບໍ່? ຜົນຄູນຈະປ່ຽນເປັນຜົນບວກ ຈະເທົ່າລັອກຂອງ 2 ບວກໃຫ້ລັອກຂອງ 2 ນີ້ ເມື່ອເຮົາໄດ້ລັອກຂອງ 2 ຂອງ 2 ເຮົາແທນໃສ່ ເຮົາກໍຈະໄດ້ລັອກຂອງ 4 ບໍ່? ມີສອງວິທີໄລ່ເນາະ. ຕົວຢ່າງລັອກຂອງ 16 ນີ້ເທົ່າ ເຮົາຈະເທົ່າລັອກຂອງ 4 ຄູນ 4 ກໍໄດ້ ຫຼືວ່າຈະເທົ່າລັອກຂອງ 8 ຄູນ 2 ກໍໄດ້ ແລ້ວຜົນຄູນນີ້ປ່ຽນເປັນຜົນບວກ ຄືລັອກຂອງ 4 ບວກລັອກຂອງ 4 ເມື່ອເຮົາໄດ້ລັອກຂອງ 4 ເຮົາກໍຈະໄດ້ລັອກຂອງ 8 ໄດ້ຂອງ 2 ກໍຈະໄດ້ຂອງ ຕໍ່ເນື່ອງກັນແບບນີ້ໄປເນາະ. ໂອເຄ ມີແຕ່ນ້ອງໆລົງໄປໄລ່ຕື່ມ ແລ້ວກໍຈື່ແຕ່ຂອງ 2 ຂອງ 3 ຂອງ 10 ຂອງ 1 ເນາະ ຂອງ 1 ເທົ່າ 0 ຂອງ 10 ເທົ່າ 1 ອັນນີ້ເພິ່ນຈະບໍ່ບອກມາ 100% ແລ້ວ ແຕ່ວ່າຂອງ 2 ຂອງ 3 ຂອງ 1.5 ຫຍັງໄປນີ້ເພິ່ນຈະບອກມາເນາະ ແຕ່ວ່າບາງຂໍ້ຂອງ 2 ກັບຂອງ 4 ເພິ່ນ ອາຈານເຫັນຢູ່ໃນບົດເສັງແພດສາດ ບາງຂໍ້ເພິ່ນກໍຈະບໍ່ບອກ ເພິ່ນກໍຈະບໍ່ບອກມາເນາະ. ສະນັ້ນມີແຕ່ໄປຮຽນເອົາ ແລ້ວກໍໄປເບິ່ງຢູ່ໃນປຶ້ມລວມສູດເຄມີ ຫຼືວ່າເບິ່ງວິທີໄລ່ຕ່າງໆຢູ່ໃນປຶ້ມນີ້ກໍຈະມີຢູ່ເນາະ.